ສະບາຍດີທຸກຄົນ, ໃນຄລິບວິດີໂອນີ້ແມ່ນຂ້ອຍຈະນຳພາທຸກຄົນໄປເບິ່ງ ແລະ ຮູ້ຈັກກັບໂຮງງານຜະລິດເບຍລາວທີ່ຕັ້ງຢູ່ໃນນະຄອນຫຼວງວຽງຈັນ ເມືອງຫາດຊາຍຟອງ. ເບຍລາວເປັນເບຍທີ່ມີຊື່ສຽງເນາະ, ຫຼາຍໆຄົນກໍຈະຮູ້ຈັກກັນດີ, ບໍ່ວ່າແຕ່ເໜືອຈົນຮອດໃຕ້ເນາະ. ຄັນຂຶ້ນຊື່ວ່າເບຍລາວແລ້ວ ໂອ້ໂຫ ເປັນເບຍທີ່ມີຊື່ສຽງເນາະ, ແລ້ວກະເພິ່ນກະຍັງຈຳໜ່າຍ ແລ້ວກະສົ່ງອອກໄປຂາຍໃນຕ່າງປະເທດເນາະ. ແລະ ອີກຢ່າງຂ້ອຍກະຍັງຈະພາທຸກຄົນໄປເບິ່ງອີກຫຼາຍໆໂຮງງານເນາະ ທີ່ເພິ່ນຕັ້ງຢູ່ໃນຖະໜົນທ່າເດື່ອແຫ່ງນີ້ ນອກຈາກໂຮງງານເບຍລາວແລ້ວ. ແຕ່ກ່ອນອື່ນຈະພາທຸກຄົນໄປເບິ່ງໂຮງງານຜະລິດເບຍລາວກັນກ່ອນເນາະ. ຢ່າລືມເປັນກຳລັງໃຈໃຫ້ຂ້ອຍໂດຍການກົດໄລ້ ແລະກະກົດແຊໃຫ້ແດ່ເດີ້. ນີ້ເນາະ ໃນເຂດບໍລິເວນນີ້ ເອີ້ນວ່າເປັນອານາຈັກຂອງບໍລິສັດເບຍລາວເລີຍກໍວ່າໄດ້ເນາະ. ຢູ່ທາງກ້ຳຂວາມືນີ້ກໍຈະເປັນໂຮງງານຜະລິດເບຍເນາະ. ນີ້ເປັນໂຮງງານທີ່ຂະໜາດໃຫຍ່ເນາະ, ສາມາດຜະລິດໄດ້ຫຼາຍຮ້ອຍລ້ານລິດເນາະ ຕໍ່ປີເລີຍ. ນອກຈາກນັ້ນ, ນອກຈາກຈະມີຜະລິດເບຍລາວແລ້ວ, ເພິ່ນກໍຍັງມີຜະລິດຕະພັນອີກຫຼາຍຜະລິດຕະພັນເນາະ, ບໍ່ວ່າຈະເປັນນ້ຳດື່ມກາຫົວເສືອບໍ ຈັ່ງຊີ້, ແລ້ວກໍຈະເປັນນ້ຳຫວານ ຫຼືວ່ານ້ຳເປັບຊີ ແລະ ອີກຫຼາຍໆຜະລິດຕະພັນເນາະ ຂອງເພິ່ນສາມາດຜະລິດ ແລະ ຈັດຈຳໜ່າຍພາຍໃນປະເທດ ແລ້ວກະສາມາດຮອງຮັບພຽງພໍຕໍ່ຄວາມຕ້ອງການພາຍໃນປະເທດເນາະ. ແລະ ອີກຢ່າງເພິ່ນກະຍັງຂະຫຍາຍເປັນໂຮງງານທີສອງ ຫຼືວ່າແຫ່ງທີສອງ ກະມີຢູ່ທາງພາກໃຕ້ຂອງລາວ ກະຢູ່ທີ່ແຂວງຈຳປາສັກເນາະ, ເປັນໂຮງທີສອງ ໂຮງຜະລິດທີສອງເນາະ. ບໍລິສັດເບຍລາວນີ້ກະແມ່ນຕັ້ງຢູ່ທີ່ບ້ານສາລາຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຖະໜົນທ່າເດື່ອເນາະ, ກະບໍ່ໄດ້ໄກຈາກຕົວເມືອງນະຄອນຫຼວງວຽງຈັນອອກມາເຂດນີ້. ຖ້າເຮົາສັງເກດເບິ່ງອີກມຸມທາງດ້ານນີ້ເນາະ ກະຈະສັງເກດເຫັນເລີຍວ່າມີຄວາມໃຫຍ່ ແລ້ວກະອານາຈັກຂອງເພິ່ນຖືວ່າກວ້າງຂວາງອີ່ຫຼີເນາະ. ເພິ່ນຈົນໄດ້ເຮັດເປັນສະພານຂ້າມ ຫຼືວ່າຂົວຂ້າມເນາະ ລະຫວ່າງໂຮງງານກັບບໍລິສັດຂອງເພິ່ນ. ນອກຈາກນີ້ແລ້ວເນາະ ຂ້ອຍກໍຍັງຈະພາທຸກຄົນໄປເບິ່ງອີກໂຮງງານໜຶ່ງ, ນັ້ນກໍຄືໂຮງງານປະກອບລົດຈັກຮອນດ້າຂອງບໍລິສັດນິວຈິບເຊັງຈຳກັດເນາະ, ແລ້ວກໍຈະເປັນໂຮງງານຢາສູບລາວເນາະ ທີ່ຕັ້ງຢູ່ຖະໜົນທ່າເດື່ອແຫ່ງນີ້. ດຽວຈະພາທຸກຄົນເນາະ ຂັບລົດເລາະລຽບຕາມເສັ້ນທາງນີ້ໄປເນາະ, ແລ້ວກໍເຮົາໄປເບິ່ງໂຮງງານຕ່າງໆທີ່ຂ້ອຍໄດ້ເວົ້າມານີ້ພ້ອມໆກັນເລີຍ, ໂດຍຈະພາທຸກຄົນເບິ່ງວິວທິວທັດສອງຟາກທາງບ້ານເຮືອນຊານປະຊາຊົນໃນເຂດບໍລິເວນນີ້ໄປພ້ອມໆກັນ ວ່າຈະມີພາບບັນຍາກາດເປັນແນວໃດ, ມີທິວທັດເປັນແນວໃດ. ກະຝາກທຸກຄົນເນາະ ເບິ່ງຄລິບວິດີໂອນີ້ໄປພ້ອມໆກັນ ແລະ ຮັບຊົມໄປພ້ອມໆກັນ ແລະ ກະຕິດຕາມໄປພ້ອມໆກັນເລີຍເດີ້. ນີ້ກໍຄືຈະເປັນບໍລິເວນຂອງຖະໜົນທ່າເດື່ອເນາະ ທີ່ຕັ້ງຢູ່ໃນນະຄອນຫຼວງວຽງຈັນເຮົານີ້ແຫຼະ ເມືອງຫາດຊາຍຟອງເນາະ. ຖະໜົນທ່າເດື່ອນີ້ຖືວ່າເປັນອີກຖະໜົນໜຶ່ງເນາະ ທີ່ມີຄວາມໝາຍ ແລະ ກໍຄວາມສຳຄັນຫຼາຍເນາະ, ເພາະວ່າເປັນຖະໜົນທີ່ເຊື່ອມຕໍ່ໃສ່ກັບຂົວມິດຕະພາບໄທລາວແຫ່ງທີໜຶ່ງ ນັ້ນກໍຄືວຽງຈັນໜອງຄາຍນັ້ນເອງ ແລະ ຍັງເປັນຖະໜົນທີ່ລິ້ງເຂົ້າກັນກັບຫຼາຍໆຖະໜົນໃນນະຄອນຫຼວງວຽງຈັນ, ເປັນຖະໜົນທີ່ໃຊ້ສັນຈອນ ແລ້ວກະຂົນສົ່ງສິນຄ້າຈັ່ງຊີ້. ນີ້ກໍຄືຈະເປັນພາບບັນຍາກາດໃນຊ່ວງຕອນເຊົ້າໆແບບນີ້ເນາະ ທີ່ຂ້ອຍໄດ້ມາອັດຄລິບວິດີໂອ ເພື່ອນຳມາຝາກມາຕ້ອນທຸກຄົນເນາະ ໄດ້ຮັບຊົມພາບບັນຍາກາດໃນນະຄອນຫຼວງວຽງຈັນ, ໂດຍສະເພາະກໍຄືຖະໜົນທ່າເດື່ອຢູ່ທີ່ເມືອງຫາດຊາຍຟອງເນາະ. ຖະໜົນທ່າເດື່ອກໍເປັນຖະໜົນສອງເລນເນາະ, ຈະມີພຽງແຕ່ເພິ່ນເອົາສີເນາະ ມາທາຂັ້ນເຄິ່ງກາງເອົາໄວ້ເທົ່ານັ້ນເອງ. ນີ້ກໍຄືຈະເປັນພາບບັນຍາກາດການວິຖີຊີວິດ, ການດຳລົງຊີວິດຂອງປະຊາຊົນຢູ່ໃນເຂດນີ້ ກໍຈະມີໜຶ່ງກໍຄືຫຼາຍໆຄລິບວິດີໂອເນາະ ທີ່ທຸກຄົນໄດ້ເຫັນ ທີ່ຂ້ອຍໄດ້ພາທຸກຄົນໄປເບິ່ງຫຼາຍໆຈຸດ ກໍຈະເປັນໜຶ່ງ ເພິ່ນກໍຈະມີການຄ້າຂາຍແບບລຽບງ່າຍເນາະ. ຜູ້ໃດທີ່ມີເຮືອນແຄມທາງ ມີຮ້ານແຄມທາງ ກໍຈະຂາຍເຄື່ອງຍ່ອຍ ຂາຍຂອງກິນສຸກຊີ້ ຂາຍເຄື່ອງສົ່ງ. ຍາມມື້ເຊົ້າ ເຮົາກໍຈະສັງເກດເຫັນວ່າເລາະຕາມແຄມທາງ ເພິ່ນກໍຈະນຳເຮັດຂອງກິນສຸກມາຂາຍ ບໍ່ວ່າຈະເປັນເຂົ້າຈີ່ບໍ ເປັນປີ້ງຈືນຈີ່ຈັ່ງຊີ້ ມາຂາຍ. ໃນຖະໜົນທ່າເດື່ອເນາະ ທີ່ທຸກຄົນສັງເກດເຫັນເລີຍວ່າຈະມີເປັນສາງເຄື່ອງບໍ ເປັນບໍລິສັດບໍ ຈັ່ງຊີ້ ກໍຈະມີຫຼາຍເນາະ. ນີ້ກໍຈະເປັນພາບບັນຍາກາດລ່າສຸດເນາະ ໃນປີ 2021. ນີ້ກໍຈະເປັນຄລິບທີ່ຂ້ອຍຖ່າຍໃນຊ່ວງຕອນເຊົ້າຂອງມື້ວັນພະຫັດເນາະ. ໄລຍະນີ້ກໍທຸກຄົນກໍຈະເດີນທາງໄປເຮັດວຽກເນາະ ໃນຊ່ວງຕອນເຊົ້າ. ເມືອງຫາດຊາຍຟອງເນາະ ກໍຖືວ່າເປັນອີກເມືອງໜຶ່ງທີ່ມີຊື່ສຽງໃນເລື່ອງຂອງການຜະລິດ ແລ້ວກໍເປັນເມືອງເລື່ອງຂອງການໄປມີປະຫວັດເນາະ ມີປະຫວັດຄວາມເປັນມາຈັ່ງຊີ້ ຖືວ່າເປັນເມືອງໜຶ່ງເນາະທີ່ມີຕຳນານໃນປະຫວັດສາດ ມີຫຼາກຫຼາຍເລີຍແຫຼະ ຖ້າຫາກວ່າທຸກຄົນໄດ້ໄປຄົ້ນຄວ້າ ຫຼືວ່າໄດ້ໄປສຶກສາເບິ່ງໃນເຂດຂອງເມືອງຫາດຊາຍຟອງ ບໍ່ວ່າຈະເປັນເຂດບ້ານສີຖານບໍ ບ້ານຮ່ອມບໍ ຈັ່ງຊີ້ ຈະເປັນບ້ານໜຶ່ງເນາະທີ່ມີເລື່ອງປະຫວັດຄວາມເຊື່ອ. ນີ້ກໍຈະເປັນໂຮງງານປະກອບລົດຂອງຮອນດ້າ ບໍລິສັດນິວຈິບເຊັງເນາະ. ນີ້ເລີຍ ຈະຢູ່ທາງກ້ຳຂວາມືຄືກັນ. ນີ້ຖືວ່າເປັນໂຮງງານຄ່ອນຂ້າງທີ່ຈະບໍ່ໃຫຍ່ເນາະ ລະດັບກາງເລີຍ. ເພິ່ນຈະປະກອບລົດຈັກເນາະ ຈະບໍ່ໄດ້ປະກອບເປັນລົດໃຫຍ່ເດີ້. ລົດຈັກທຸກຊະນິດທີ່ຂຶ້ນຊື່ວ່າເປັນຮອນດ້ານິວຈິບເຊັງ ທີ່ມີຂາຍໃນນະຄອນຫຼວງວຽງຈັນ ຫຼືວ່າຕ່າງແຂວງ ແມ່ນຈະອອກຈາກໂຮງງານປະກອບຂອງເພິ່ນ ກໍຄືຢູ່ນີ້ເນາະ. ນີ້ກໍຈະເປັນວົງວຽນ ສາມແຍກວົງວຽນ. ຖ້າວ່າເຮົາລ້ຽວກ້ຳຂວາມື ກໍຈະອອກໄປໃນຄລິບວິດີໂອກ່ອນໆເນາະ ທີ່ຂ້ອຍພາທຸກຄົນອອກໄປ ກໍຄືຈະໄປໃສ່ອັນຖະໜົນກຳແພງເມືອງບໍ ທີ່ໂຮງໝໍອັນມະໂຫສົດຫັ້ນເນາະ. ອັນນີ້ຂ້ອຍຈະພາທຸກຄົນຂີ່ຊື່ເນາະ ອອກໄປທາງຫຼັກ 8 ຫຼັກ 8 ບ້ານສົມຫວັງພຸ້ນແຫຼະ ຈະພາທຸກຄົນໄປເບິ່ງໂຮງງານຜະລິດຢາສູບ. ເປັນວິຖີຊີວິດຂອງປະຊາຊົນແບບລຽບງ່າຍເນາະ ທີ່ຢູ່ການດຳລົງຊີວິດນີ້. ນີ້ກໍຈະເປັນກົງສູນ. ນີ້ຈະເປັນກົງສູນສະຖານທູດຂອງອາເມລິກາ. ທ້ອງຟ້າກະສີຟ້າຄາມເນາະ ມີເມກໜ້ອຍໜຶ່ງ ມີແສງແດດສ່ອງອອກມາຈັ່ງຊີ້ ວິວກະຄ່ອນຂ້າງທີ່ຈະດີ. ຍາມມື້ເຊົ້າກະຄ່ອນຂ້າງທີ່ຈະເຢັນແດ່ໜ້ອຍໜຶ່ງເນາະ ອາກາດກະຄ່ອນຂ້າງທີ່ຈະດີ ເພາະວ່າຝົນຕົກໃນມື້ຄືນ ກະຕື່ນເຊົ້າມາກະມີແດດຈັ່ງຊີ້ ບັນຍາກາດກະຄ່ອນຂ້າງທີ່ຈະດີໃນນະຄອນຫຼວງວຽງຈັນໃນຊ່ວງນີ້. ອັນນີ້ກໍຈະເປັນເຂດບ້ານສົມຫວັງເນາະ. ບໍລິເວນນີ້ທີ່ເພິ່ນເອົາມາກັ້ນເອົາໄວ້ນີ້ເນາະ ເປັນເຂດທີ່ເປັນຕະຫຼາດ ແລະ ມີການສັນຈອນທີ່ແບບວ່າສັບສົນກັນຫຼາຍຊີ້ນະ ແລ້ວເພິ່ນກໍເລີຍໄດ້ນຳເອົາມາຂັ້ນແບບນີ້ເອົາໄວ້ເນາະ ເພື່ອບໍ່ໃຫ້ທຸກຄົນທີ່ໃຊ້ ທີ່ມາຕະຫຼາດ ແບບວ່າຢາກກັບລົດໃສກໍກັບຊີ້ນະ ເຮັດໃຫ້ມີການສັນຈອນທີ່ຕິດຂັດ ເພິ່ນເລີຍແບ່ງຈັ່ງຊີ້ເນາະ ໃຫ້ເຮົາມີຈຸດໂຄ້ງກັບລົດ ມີຣີເທີນຈັ່ງຊີ້. ນີ້ກໍຈະເປັນເຂດບໍລິເວນຂອງໂຮງງານຜະລິດຢາສູບລາວນັ້ນເອງ. ກາຍມານີ້ ບາງມື້ເນາະ ຈະໄດ້ກິ່ນຂອງຢາສູບນີ້ອອກມາຮອດນອກພີ້ເດ້ ແຕ່ກໍບໍ່ກິ່ນບໍ່ແຮງດອກເນາະ ກິ່ນອ່ອນໆ. ຢາສູບ ຫຼາຍໆຄົນກໍຈະຮູ້ຈັກກັນດີເນາະ ໃນຢາສູບລາວຈັ່ງຊີ້ ມັນກໍຈະມີອັນຢາສູບກາແດງບໍ ຫຍັງປະມານນີ້ແຫຼະເນາະ. ຂ້ອຍເຫັນເພິ່ນມີຂາຍໃນທ້ອງຕະຫຼາດ ມີຈຳໜ່າຍໃນມິນິມາດ ຮ້ານຄ້າທົ່ວໄປເນາະ ມີເຫັນຢູ່ເນາະ. ຂີ່ກັບ ອັນນີ້ແມ່ນຂ້ອຍອາດຈະຂີ່ກັບເຂົ້າໄປໃນຕົວເມືອງນະຄອນຫຼວງວຽງຈັນ. າະ ຫຼາຍໆແຂວງ ຫຼາຍໆສະຖານທີ່ເນາະ ກໍເປັນຊ່ວງທີ່ເພິ່ນຜະລິດເຂົ້ານາປີເນາະ. ຂ້ອຍກໍຢາກອອກໄປຕ່າງແຂວງເນາະ ໄປຖ່າຍພາບບັນຍາກາດຫຼາຍໆສະຖານທີ່ ຫຼາຍໆວິຖີຊີວິດ ຫຼາຍໆບ່ອນມາໃຫ້ທຸກທ່ານໄດ້ຮັບຊົມນຳກັນເນາະ. ແຕ່ມັນກໍຕິດຢູ່ບ່ອນທີ່ວ່າມີການລະບາດຂອງພະຍາດໂຄວິດນີ້ແຫຼະ ເລີຍເຮັດໃຫ້ຄົນພາຍໃນແຂວງນັ້ນໆ ບໍ່ສາມາດເດີນທາງໄປແຂວງນັ້ນໄດ້ເນາະ ກໍມີແຕ່ວ່າເຄື່ອນໄຫວພາຍໃນແຂວງຂອງຕົນເອງເນາະ. ຂ້ອຍໄດ້ ໃນໄລຍະນີ້ທຸກຄົນກໍຈະເຫັນຂ້ອຍຣີວິວຖະໜົນຫົນທາງໃນນະຄອນຫຼວງວຽງຈັນ ຫຼືວ່າສະຖານທີ່ຕ່າງໆໃນນະຄອນຫຼວງວຽງຈັນນີ້ຄ່ອນຂ້າງທີ່ຈະຫຼາຍເນາະ. ກໍຢ່າເບື່ອກັນເດີ ແລ້ວກໍຢ່າລຳຄານກັນເດີທຸກຄົນ. ເອົາໄວ້ໃຫ້ເພິ່ນເປີດເນາະ ເປີດໃຫ້ການສັນຈອນໄປມາຫາກັນໄດ້ລະຫວ່າງແຂວງຕໍ່ແຂວງຈັ່ງຊີ້ ຈະໄປພາທຸກຄົນໄປເບິ່ງຫຼາຍໆຈຸດເນາະ ໃນປະເທດລາວເນາະ. ທາງດ້ານໜ້ານັ້ນກໍຈະເປັນວົງວຽນ ເອີ້ນວ່າວົງວຽນຈີໄນໂມ້ເນາະ. ຖ້າວ່າເຮົາລ້ຽວທາງກ້ຳຊ້າຍມື ກໍຈະໄປທາງເສັ້ນທາງບໍ່ໂອເນາະ ອອກໃສ່ພຸ້ນແຫຼະ ບ້ານຫ້ອມ ສີຖານເນາະ. ນີ້ ຖ້າວ່າເຮົາລ້ຽວກ້ຳຂວາເນາະ ກໍຈະກັບໄປພຸ້ນແຫຼະ ຄືວ່າແຫຼະເນາະ ເຂົ້າຕົວເມືອງນະຄອນຫຼວງວຽງຈັນ. ຖະໜົນເສັ້ນນີ້ກໍຈະເປັນຖະໜົນທີ່ເພິ່ນໄດ້ເປັນຖະໜົນສອງເລນ ຄືວ່ານັ້ນເນາະ ຈະມີຟຸດບາດ ມີຄູຂັ້ນກາງທາງ. ບັນຍາກາດໃນຊ່ວງຕອນເຊົ້າຖືວ່າດີເນາະທຸກຄົນ ດີພໍສົມຄວນເລີຍແຫຼະ ທົ່ວນະຄອນຫຼວງວຽງຈັນເລີຍ ແລ້ວກະທົ່ວປະເທດເລີຍ ເພາະວ່າປະເທດລາວເຮົາກໍເປັນປະເທດໜຶ່ງເນາະ ທີ່ມີຊັບພະຍາກອນທາງທຳມະຊາດນີ້ຄ່ອນຂ້າງວ່າຫຼາຍ ກວມ 60 ປາຍ 70 ເປີເຊັນພຸ້ນໃດ໋ ຂອງພື້ນທີ່ປະເທດທັງໝົດເນາະ. ຂະໜາດຢູ່ໃນນະຄອນຫຼວງວຽງຈັນເນາະ ກໍຍັງມີອີກຫຼາຍຈຸດຫຼາຍບ່ອນເນາະ ທີ່ຍັງເປັນປ່າຢູ່ຈັ່ງຊີ້. ເຮືອນຊານປະຊາຊົນສ່ວນຫຼາຍກໍຈະຢູ່ລຽບຕາມເສັ້ນທາງ ລຽບຕາມແຄມທາງເນາະ ຈະ